ສະບາຍດີທຸກຄົນ ກັບລະດູການລົງໄຮ່ລົງນາເດີ. ມາມື້ນີ້ສາວເກດຊິພາທຸກຄົນເລາະລົງທົ່ງ ຫາກິນແນວກິນຕາມລະດູການກັນ. ມາເບິ່ງວ່າລະດູການໜ້າຝົນນີ້ມີອີ່ຫຍັງສາມາດກິນໄດ້ແດ່. ມາ ມື້ນີ້ສາວເກດໄດ້ພາລະກິດໜຶ່ງຈາກແມ່ຂອງສາວເກດເອງ. ເພິ່ນບອກວ່າມື້ນີ້ໄປເຝົ້ານາເດີ ວ່າບໍ່ມີຄົນມາເຝົ້ານາໃດ໋. ຈັ່ງໃດງົວຄວາຍໃນຄອກນະ ມັນຊິອອກບຸກິນກ້າເບິດ. ຂັ້ນຕອນທຳອິດທີ່ເຮົາມາຮອດນາກໍຄືປ່ອຍງົວອອກຈາກນາກ່ອນ. ເທື່ອມາຮອດນາກໍຊິປະມານ 8 ໂມງແລ້ວ. ເອົາ ບາດນີ້ຍ່າງໄປຍ່າງມາ ເຮົາກໍແນມເຫັນໝາກສີດາສຸກ. ກະໂພດວ່າສາຍຕາດີເນາະນີ້ກະ ຢູ່ເທິງກ້ອນເມກພຸ້ນກໍຍັງແນມເຫັນ. ນີ້ແຫຼະເພິ່ນເອີ້ນວ່າຕາຂອງຄົນຫາກິນ ຕາຂອງຄົນໝານ. ສຳລັບໝາກອັນນີ້ບ້ານສາວເກດຊິເອີ້ນວ່າໝາກສີດາເດີ. ໝາກໂຕນີ້ສາມາດກິນໄດ້ທັງສຸກ ແລະ ດິບເລີຍ. ສຳລັບໝາກສຸກຊິອອກເປັນລົດຊາດຫວານໆ ສົ້ມໆ ໜ້ອຍໜຶ່ງ, ແຕ່ສຳລັບໝາກດິບເຮົາສາມາດເອົາມາຈ້ຳເກືອ ຫຼືວ່າຈ້ຳແຈ່ວກິນໄດ້. ອັນນີ້ກະງົວເພິ່ນຍາດກິນນຳເນາະ, ເພິ່ນເຫັນເຮົາກິນເປັນຕາແຊບຈັກວ່າ. ລະໃຫ້ອັນໜຶ່ງຍັງບໍ່ພໍໃດ໋ ຢາກມາໄດ້ອີກອັນທີສອງ ອັນທີສາມ ເບິ່ງແດ່. ຍ່າງນຳຫຼັງຕ້ອຍໆ ປານເດັກນ້ອຍຢາກຂະໜົມນຳ. ຄືຊິບໍ່ແລ້ວລະ ຄັນບໍ່ໃຫ້ເພິ່ນກິນ. ເອົາໄປກິນເບິດຊະ ຂ້ອຍບໍ່ກິນດອກ. ເສຍສະຫຼະໃຫ້ເຈົ້າກິນຜູ້ດຽວກໍໄດ້ນາ. ມາຮອດຖຽງນາ ດົນໆມານາເທື່ອໜຶ່ງ ມາເລາະເບິ່ງໝູໄປປີ້ນກ່ອນຈັກສອງສາມໂຕ. ໂອ້ຍ ແນມເບິ່ງໂຕໃດກໍເປັນຕາແຊບແທ້ນີ້ນະ ພໍດີປີ້ນກອບໆເລີຍ. ໂອ້ຍ ເວົ້າຫຍອກຊື່ໆແລ້ວເນາະ ແມ່ນຜູ້ໃດຊິໄປປີ້ນລົງ. ຫຼຽວເບິ່ງໂຕໃດກໍມີແຕ່ໂຕເປັນໜ້າຮັກຕະມຸຕະມິຄັກແທ້. ແບບນີ້ຂ້ອຍກືນບໍ່ລົງດອກ ຄັນບໍ່ສຸກກ່ອນຫັ້ນນາ. ຖຽງນາສາວເກດນີ້ຊິມີທຸກສິ່ງທຸກຢ່າງເລີຍທຸກຄົນ. ອັນນັ້ນຄືໄກ່ຕີຂອງພໍ່. ໂອ້ຍ ຄິດອອກແລ້ວ ຕອນທ່ຽງນີ້ຕົ້ມໄກ່ຕີພໍ່ກິນບໍ່ ຫຼືວ່າຊິເຮັດອີ່ໝູປີ້ນ? ເພາະວ່າມານາມື້ນີ້ນະ ເຮົາກໍບໍ່ໄດ້ຖືແນວກິນອີ່ສັງມາເລີຍ. ຫຼຽວໄປຫຼຽວມາກໍເຫັນແຕ່ໜໍ່ໄມ້, ໝູ ແລ້ວກໍໄກ່. ແຕ່ຄິດອອກແລ້ວ ເຮົາໜ້າຊິກິນແຖວໆນີ້ລະ. ຖ້າວ່າບໍ່ໄດ້ກິນໂຕໜຶ່ງກໍຕ້ອງໄດ້ກິນໂຕໜຶ່ງ. ຫຼັງຈາກທີ່ເຮົາຄິດທົບທວນຢູ່ເຫິງເຕີບ ເຮົາກໍຄິດອອກວ່າເມນູສຳລັບມື້ນີ້ເຮົາຊິເປັນແກງໜໍ່ໄມ້ ໃສ່ຈີ່ລໍ ແລ້ວກະໃສ່ສັບພະສິ່ງສັບພະຢ່າງລົງໄປໃຫ້ມັນຄົບຖ້ວນ. ອັນຂຽວໆນີ້ກະຄືກ້າຂອງສາວເກດເອງ ກຳລັງຂຶ້ນງາມໆ. ປີນີ້ກະໜ້າຝົນເຮົາກະໃກ້ຊິໄດ້ດຳແລ້ວລະ. ລົງມາຮອດບັດແນມເຫັນກົກໝາກເຄາະຢູ່ນາ ປີນີ້ກະເປັນດົກເຕີບຢູ່ໄດ໋ນີ້. ຫຼຽວເບິ່ງກະເປັນຕານ້ຳລາຍແຕກເນາະ. ເອົາ ເປັນແນວນີ້ກະຂຶ້ນຫາຕຳແຈ່ວລົງມາກິນກ່ອນເດີ. ມາເດີ ມາເດີ ໃຜຊິມາກິນສົ້ມນຳສາວເກດ. ໃນໃຈນີ້ພໍຢາກປີນຂຶ້ນໄປກິນຢູ່ເທິງພຸ້ນແຫຼະ ແຕ່ວ່າມັນມົດຫຼາຍ ເລີຍໄດ້ຢື້ເອົາ. ໝາກເຄາະນີ້ກິນຍາມໃດກະແຊບຄືເກົ່າ ບໍ່ມີຍາມໃດທີ່ບໍ່ແຊບເລີຍ. ບ້ານສາວເກດຊິເອີ້ນໝາກນີ້ວ່າໝາກເຄາະເນາະ ແລ້ວບ້ານທຸກຄົນເດເອີ້ນວ່າໝາກນີ້ເປັນໝາກຫຍັງ? ສຳລັບລົດຊາດໂຕນີ້ກະຊິເປັນສົ້ມໆ ກະຊິສົ້ມເລີຍນີ້ແຫຼະ ບໍ່ມີລົດຊາດຢ່າງອື່ນປະສົມເລີຍ. ໂຕນີ້ຕ້ອງມາກິນພ້ອມກັບແຈ່ວ ບອກເລີຍວ່າແຊບ. ເອົາ ມາຮອດນີ້ເຮົາກໍຊິມາເຫັນກວຍຈີ່ລໍ. ສຳລັບຈີ່ລໍນີ້ເຮົາກໍຊິໄປແກງໃສ່ໜໍ່ໄມ້ຕອນທ່ຽງ. ມາ ມາ ມາຂຸດຊ່ອຍສາວເກດແດ່. ແດດ ແດດ ມື້ນີ້ກໍໄດ້. ເປັນແນວໃດເນາະ ໂຕທຳອິດເຮົາຊິໄດ້ໂຕນ້ອຍໂຕໃຫຍ່ ຫຼືວ່າຊິບໍ່ໄດ້ເນາະ ຫຼືວ່າຈັ່ງໃດ? ເຮົາກໍຊິມາຖາງໆມັນອອກກ່ອນ ປ່າແຖວນີ້ຮົກໆ. ສຳລັບຈີ່ລໍນີ້ກະປີນີ້ຊິບໍ່ເລິກປານໃດທຸກຄົນ ກະໂອເຄຢູ່ ບໍ່ເມື່ອຍປານໃດສຳລັບການຂຸດ. ນີ້ໃນທີ່ສຸດເຮົາກະຂຸດເຖິງແລ້ວ ມາເບິ່ງໂຕທຳອິດກັນວ່າຊິໂຕນ້ອຍໂຕໃຫຍ່ສ່ຳໃດ. ເຮົາກະໄດ້ໂຕໃຫຍ່ເຕີບຢູ່ເດີນີ້. ໂຕທີໜຶ່ງຜ່ານໄປ. ມາ ມາ ດຽວມາເບິ່ງໂຕທີສອງວ່າຊິໄດ້ບໍ່ໂຕນີ້. ເຮົາຊິເອົາປະມານຫ້າຫົກໂຕນີ້ແຫຼະ ໄປໃສ່ແກງໜໍ່ໄມ້ໃຫ້ມັນນົວຕື່ມກັນ. ເດ ຂຸດໄປໜ້ອຍໜຶ່ງກະເຖິງອີກແລ້ວ ໂຕນີ້ກະໄດ້. ມາເບິ່ງ ມາເບິ່ງວ່າຊິຕຸ້ຍບໍ່ ຫຼືຈັ່ງໃດ. ວ້າຍ ສະມາຕຸ້ຍຄັກແທ້. ຫາກະໃຫຍ່ເນາະທຸກຄົນເນາະ ຕອນນີ້ກະໄດ້. ຂຸດໄປຂຸດມາກະໄປເຫັນເຄືອໝາກໂມ ອ້າວ ເພິ່ນເປັນໝາກແລ້ວໄດ໋ນີ້ ຊິໄດ້ບໍ່ໄດ້ກິນສຸກແລ້ວບາດນີ້. ດຽວມາພໍ້ກວຍນີ້ກະງາມໆ ເບິ່ງແດ່ກວຍຈີ່ລໍນະ. ນີ້ມາເຖິງກວຍໂຕນີ້ອີກແລ້ວ ບອກເລີຍໂຕນີ້ອ້ວນແນ່ ມື້ນີ້ເຮັດຕຸປຸຕຸປິຢູ່ນະ. ນີ້ບອກເລີຍເອົາໄປປີ້ງ ໄປຈີ່ ໄປປົ່ນນີ້ ບອກເລີຍວ່າສຸດຍອດເລີຍລະ. ສຳລັບມື້ນີ້ກະຮູ້ສຶກວ່າຊິພໍແລ້ວສຳລັບຈີ່ລໍຂອງເຮົາ. ດຽວຊິພາທຸກຄົນໄປເລາະເກັບຜັກສະແງງ ແລ້ວກະໄປຫາຂຸດໜໍ່ໄມ້ມາໄວ້ແກງກ່ອນ. ແຕ່ວ່າບັນຍາກາດຕອນນີ້ນະຮ້ອນແຮງ ຮ້ອນຈົນວ່າຊິຊັອກໄດ້ແລ້ວ. ຄັນແມ່ນມີຄົນເປັນລົມຕໍ່ໜ້ານີ້ກະຄືຊິດີໃຈຢູ່ ເພາະວ່າມັນຊິເຢັນ. ເອົາ ມາວ່າຊິກຳລັງຊິໄປເກັບຜັກສະແງງ ເຮົາພັດເຫັນຮູອັນໜຶ່ງທຸກຄົນ. ງາມໆ ແລ້ວກະກ້ຽງໆ ແນມເບິ່ງຄືຊິເປັນຮູກົບຢູ່ໄດ໋ນີ້ນະ. ມາ ມາ ດຽວເຮົາມາລອງຂຸດເບິ່ງກ່ອນວ່ານີ້ມັນເປັນຮູຫຍັງ. ແລະແລ້ວເຮົາກະໄດ້ພົບກັບກົບຫຼັງແຂງໃນມື້ນີ້. ໂອ້ຍ ກົບຫຼັງແຂງເຮົາ. ຈັ່ງໃດກະແກງໃສ່ໜໍ່ໄມ້ແຊບຄືກັນ. ມາ ມື້ນີ້ສາວເກດຊິພາມາເກັບຜັກຂະແຍງນາ. ຜັກສະແຍງນາຕອນເພິ່ນເກີດໃໝ່ໆນີ້ ບອກເລີຍວ່າຊິຫອມຜິດປົກກະຕິແຮງ ຫອມແບບແປກໄປຈາກຕົ້ນໃຫຍ່ນະ ເພາະວ່າເພິ່ນຍັງຕົ້ນນ້ອຍ. ມື້ນີ້ເຮົາກໍຊິເກັບໄປບໍ່ຫຼາຍປານໃດ ເພາະວ່າເຮົາກິນຄົນດຽວ ມາເຝົ້າກ້າຜູ້ດຽວກໍຮູ້ສຶກເປັນຊິເຫງົາໆ ເປັນຊິຊຶມໆ ບໍ່ຊ່ວງປານໃດເດີມື້ນີ້. ແລະນີ້ກໍຄືຜັກສະແຍງທີ່ເຮົາເກັບໄດ້. ມາຍ່າງຂຶ້ນມາຮອດຖຽງແລ້ວ ເຮົາກໍຊິມາກອບຟືນດັງໄຟກັນເດີ. ດັງໄຟຄ້າງໝໍ້ແລ້ວ ເຮົາກໍຊິມາຫາຫັກໜໍ່ໄມ້ ມາຂຸດໜໍ່ໄມ້ໄປໄວ້ແກງເລີຍ. ສຳລັບກໍໜໍ່ໄມ້ນີ້ລະແມ່ນພໍ່ສາວເກດເປັນຄົນປູກໄວ້ ປູກໄວ້ລວມໆໃນສວນນີ້ກໍຊິປະມານ 20 ຫາ 30 ກໍນີ້ແຫຼະ ແຕ່ວ່າກໍຍັງບໍ່ທັນໄດ້ອອກຫຼາຍເນາະ ສ່ວນຫຼາຍຊິເປັນຫູເປັນຕາມັນອອກກ່ອນ ໜໍ່ໃຫຍ່ໆນີ້ກໍຍັງຊິບໍ່ມີປານໃດ. ອ້າວ ເຂົ້າປ່າຫາໜໍ່ໄມ້ກໍຫົວຫຍຸ້ງຫົວຫຍອງໄປນຳໝົດກະທຶກ ຮ້າຍກວ່າດອກໄປອອກຮົບສົງຄາມທຸກຄົນເອີຍ. ດີແຕ່ຍັງບໍ່ມີຕໍ່ມີແຕນມາຕອດຫົວເນາະ ເພາະວ່າກໍໜໍ່ໄມ້ຂອງເຮົານີ້ຮົກແຮງໆ. ເອົາ ຫາມາໄດ້ຄາວໜຶ່ງ ເຮົາກໍຊິພໍແກງແລ້ວນີ້ກໍໄດ້. ກຳລັງຊິເມືອຖຽງ ອ້າວ ບັດມາພໍ້ໜໍ່ນີ້ ອ້າວ ເອົາເປັນໜໍ່ສຸດທ້າຍຊະ ໜໍ່ນີ້ງາມໆ ເບິ່ງແດ່ ໜໍ່ໃຫຍ່ສຸດກວ່າສາວເກດໄດ້ແຕ່ລະເທື່ອອີກເດ້ນີ້ນະ. ເອົາ ຫາມາໄດ້ແລ້ວ ເຮົາກໍຊິນຳເອົາໄປປອກ ໄປແກງ ໄປຕົ້ມກັນເດີບາດນີ້. ມາໆ ໃຜຊິມາກິນນຳສາວເກດ ແກງໜໍ່ໄມ້ຕອນທ່ຽງແຊບໆ. ພໍດີເຮົາປອກແລ້ວ ນາງໝູສາມສີ່ໂຕເພິ່ນກໍມາທຸກຄົນ. ຄິດວ່າມາຫຍັງ ມາກິນກາບໜໍ່ໄມ້. ສາວເກດຫາກໍຮູ້ໄດ໋ນີ້ວ່າໝູນ້ອຍນີ້ກິນກາບໜໍ່ໄມ້ໄດ້ພ້ອມ ແລ້ວກໍບໍ່ໄດ້ມັກກິນໂຕດຽວ ມັກກິນເບິດຝູງ. ເອົາໄປເອົາມາຢາກກິນຮອດໜໍ່ໄມ້ ຢາກຄາບໜໍ່ໄມ້ແລ່ນກໍມີ ຫວ່າງກີ້ນີ້ນະ. ໄຄແຕ່ດຶງໄວ້ທັນ ຊັ້ນສາວເກດບໍ່ໄດ້ກິນແກງໜໍ່ໄມ້ມື້ນີ້ນະ ຊິເອົາໄປທັງໜໍ່ເລີຍ. ເອົາ ມາຮອດນີ້ກໍເຖິງຂັ້ນຕອນຕົ້ມ ໃກ້ຊິໄດ້ກິນແລ້ວເດີ. ສຳລັບໜໍ່ໄມ້ແມ່ນເຮົາເອົາມາທຳອິດນະ ໃຫ້ຕົ້ມແລ້ວກໍໄປເຢັນນ້ຳກ່ອນ ຫຼັງຈາກນັ້ນເຮົາກໍມາແກງໃສ່ເຄື່ອງປຸງ ເປັນເຂົ້າເບືອຢານາງ ໃສ່ກົບໃສ່ຂຽດ ຫຼືວ່າຊິໃສ່ຈິຫຼອກຈິຫຼໍ ຄືສາວເກດໃສ່ນີ້ກໍໄດ້. ສຳລັບເຄື່ອງຄຽງເຮົາມື້ນີ້ກໍຊິມີຈິຫຼໍ ມີກະປູ ແລ້ວກໍມີຜັກຂະຫຍອກຜັກຂະແຍງແຕ່ນີ້ແຫຼະ. ອ້າວ ເປັນແນວໃດ ກິ່ນຫອມຂອງແກງໜໍ່ໄມ້ສາວເກດໄປເຕະດັງເຕະປາກເຕະຄໍຜູ້ໃດຢູ່ບໍ່ນໍ? ມາເດີ ມາກິນນຳສາວເກດແດ່ ມື້ນີ້ກິນເຂົ້າຜູ້ດຽວບໍ່ຊົງແຊບປານໃດ.